ສະບາຍດີ ແມັກເດີ ມື້ນີ້ແມັກຈະມາບອກຄວາມປະທັບໃຈທີ່ແມັກໄດ້ໃຊ້ Oppo F11 Pro ໃນໄລຍະເວລາພຽງແຕ່ 2-3 ອາທິດ. ສິ່ງທີ່ແມ່ນມາກທີ່ສຸດຂອງ Oppo F11 Pro ທີ່ສັງເກດໄດ້ກໍຄືການດີໄຊຂອງ Oppo ນັ້ນກໍຄືເພິ່ນອອກມາພ້ອມກັນກັບສອງສີ ຄືສີ Thunder Black ແລະກະສີ Aura Green. ສີທີ່ແມັກໃຊ້ຢູ່ນີ້ມັນຄືສີ Thunder Black. ແລ້ວຕໍ່ມາສິ່ງທີ່ແມັກປະທັບໃຈອີກຢ່າງໜຶ່ງກໍຄືກ້ອງ. ກ້ອງ Oppo F11 Pro ນີ້ມາພ້ອມກັບສອງກ້ອງ ນັ້ນກໍຄືກ້ອງທຳອິດແມ່ນ 48 ລ້ານພິກເຊວ ເຊິ່ງຖ່າຍພາບອອກມາໄດ້ຄົມຊັດ ແລະ ແຈ້ງ. ແລ້ວກ້ອງທີສອງແມ່ນ 5 ລ້ານພິກເຊວ ເຊິ່ງຖ່າຍຮູບພາບເຮັດໃຫ້ແບບວ່າເຮັດໜ້າຊັດຫຼັງເບີ. ແລ້ວກ້ອງຂອງ Oppo ຍັງມີ Night Mode ທີ່ແບບວ່າບໍ່ວ່າແສງໜ້ອຍຫຼາຍສ່ຳໃດ ຖ່າຍຮູບພາບອອກມາຍັງແຈ້ງ ແລ້ວກໍຄົມຊັດ ແລ້ວກໍສະຫວ່າງໄດ້ອີກ. ເຊິ່ງໜ້າຈໍຂອງ Oppo F11 Pro ນີ້ມັນມາພ້ອມກັບ 6.5 ນິ້ວ Full HD Plus ແມັກບອກເລີຍວ່າເກືອບແທບຈະບໍ່ມີຮອດຂອບເລີຍ, ອີກໜ້ອຍດຽວແບບບໍ່ມີຂອບແລ້ວ. ສິ່ງທີ່ແມັກປະທັບໃຈໃນ Oppo ແລະ ສິ່ງທີ່ມັກທີ່ສຸດນັ້ນກໍຄືກ້ອງໜ້າຂອງມັນ. ກ້ອງໜ້າຂອງມັນເປັນກ້ອງ Rising Camera ຫຼືວ່າ Pop Up ທີ່ແບບເດ້ງຂຶ້ນເດ້ງລົງໄດ້. ແລ້ວກ້ອງໜ້າຂອງມັນມາພ້ອມກັບ 16 ລ້ານພິກເຊວ ເຊິ່ງມີໂໝດ Beauty Mode ທີ່ໃຫ້ໜ້າໃສ ໜ້າຂາວ ແລະກະໜ້າລຽວໄດ້ພ້ອມ. ເຊິ່ງເຮົາຕ້ອງຈຳເປັນຕ້ອງເສຍເວລາທີ່ແບບວ່າ ຕ້ອງແບບວ່າໄປເຂົ້າແອັບເພື່ອແບບວ່າແຕ່ງຮູບເລີຍ. ແລ້ວແມັກເປັນຄົນທີ່ແບບວ່າຫຼິ້ນໂທລະສັບແບບໜັກໆ ເພິ່ນມັກເບິ່ງໜັງແບບໃຊ້ເວລາແບບໝົດມື້ເລີຍ ວ່າຫຼິ້ນເກມໝົດມື້ເລີຍ. ເຊິ່ງ Oppo F11 Pro ນີ້ມາພ້ອມກັນກັບແບັດເຕີຣີ 4,000 ມິລລີແອມ ເຊິ່ງສາມາດຫຼິ້ນເກມໄດ້ແບບວ່າດົນອີ່ຫຼີ ໝົດມື້ກໍຍັງຫຼິ້ນໄດ້. ທີ່ສຳຄັນທີ່ສຸດແມ່ນແບັດເຕີຣີຊາກໄວອີກ ເພາະວ່າພຽງແຕ່ 70 ນາທີກໍສາມາດຊາກແບັດເຕີຣີໄດ້ເຕັມ 100 ໄດ້ເລີຍ. ອີກ Oppo F11 Pro.